ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກະມຸ່ງໜ້າໄປທາງຫຼັກ 35 ແຂວງສະຫວັນນະເຂດເດີທ່ານຜູ້ຊົມເດີ. ອັນນີ້ຄືບັນຍາກາດທົ່ງໄຮ່ທົ່ງນາຂອງພໍ່ແມ່ປະຊາຊົນ ໃນຍາມເຊົ້າໆນີ້ ປະມານ 7-8 ໂມງນີ້ແຫຼະ. ບັນຍາກາດກະຊິປະມານນີ້ທ່ານຜູ້ຊົມ, ຢູ່ສາຍທາງນີ້ ລົງໄປເກງກອກ ເມືອງຈຳພອນ. ອັນນີ້ກະຫົນທາງມາທາງບ້ານນີ້ແຫຼະ, ທາງບ້ານຫຍັງກໍ ນາວາງນາຫຍັງນີ້ ໄປທາງຫຼັກ 35 ແຂວງສະຫວັນນະເຂດ. ນີ້ບັນຍາກາດເຮືອນຊານບ້ານແປ້ນຂອງປະຊາຊົນແຄມຂ້າງທາງທ່ານຜູ້ຊົມ, ຖ່າຍໃຫ້ເບິ່ງເດີນີ້ເດີ. ນີ້ບັນຍາກາດ ຖ້າວ່າຜູ້ໃດລົງປາກເຊນີ້ ກະຊິລົງທາງນີ້ແຫຼະທ່ານຜູ້ຊົມ, ເພາະວ່າຫົນທາງມັນຕ້ອງຜ່ານຕົວເມືອງ. ຖ້າວ່າຜູ້ໃດເຂົ້າຕົວເມືອງນະຄອນໄກສອນເນາະ, ຂີ່ລົດມາແຕ່ວຽງ ແລ້ວກະເຂົ້າຄິວຫຼັກ 3 ກ່ອນ, ແລ້ວກະຈາກຄິວຫຼັກ 3 ລົງໄປປາກເຊ ກະຊິຜ່ານເສັ້ນທາງນີ້ທ່ານຜູ້ຊົມ. ບັນຍາກາດໃນຍາມຝົນນີ້ກະຊິຂຽວ ງາມເລີຍທ່ານຜູ້ຊົມ. ນີ້ບັນຍາກາດເບິ່ງຫາ ບັນຍາກາດຄວາມສວຍງາມຂອງຖະໜົນຫົນທາງ ແລ້ວກະທຳມະຊາດທົ່ງໄຮ່ທົ່ງນາ ປ່າໄມ້ປ່າຫຍັງ ທີ່ທ່ານຜູ້ຊົມເຫັນໃນຂະນະນີ້. ບັນຍາກາດກະເປັນຕາເບິ່ງເປັນຕາຊົມທ່ານຜູ້ຊົມ, ບັນຍາກາດກະດີໃນຍາມເຊົ້າໆ ໃຫ້ທ່ານຜູ້ຊົມເບິ່ງນຳກັນເດີນີ້ເດີ. ບັນຍາກາດນີ້ໃນຍາມເຊົ້າໆ ນີ້ທ່ານຜູ້ຊົມ ເຮືອນຊານເຂົາ ຮ້ານຄ້າຮ້ານຂາຍ ບັນຍາກາດຕາມຊາຍທາງນີ້ນະ ກະແບບແຕ່ເໜືອທາງໃຕ້ເລີຍແຫຼະ, ກະຄືກັນແບບລາວເຮົານີ້ເນາະ. ບັນຍາກາດແບບດຳລົງຊີວິດຢູ່ຕາມທຳມະຊາດ, ເຮືອນຊານບ້ານແປ້ນກະເຮືອນກະອອກມາຊາຍທາງແລ້ວ. ອັນນີ້ກະເຮືອນຊານບ້ານແປ້ນກະຊິລຽນໄປຕາມຊາຍທາງໄດ໋. ທົ່ງໄຮ່ທົ່ງນາກະເຊັ່ນດຽວກັນນີ້, ເຮົາຫຼຽວເຫັນນີ້ກະ ທົ່ງໄຮ່ທົ່ງນາກະໄປຕາມຊາຍທາງຄືກັນ. ເບິ່ງຄວາມຈົບຄວາມງາມຂອງທຳມະຊາດ, ຂຽວເດ້ຍາມນີ້ ເພາະວ່າຝົນເດ້ ຝົນຕົກແລ້ວ ຕົ້ນໄມ້ໃບຫຍ້າກະຂຽວ ເພາະວ່າບົ່ງບອກເຖິງຄວາມອຸດົມສົມບູນຂອງປ່າດົງພົງໄພທ່ານຜູ້ຊົມ. ອັນນີ້ລະເພິ່ນວ່າ ຖະໜົນຫົນທາງໃນປະເທດລາວເຮົານີ້ ອຸດົມສົມບູນໄດ໋, ຫຼຽວໄປທາງໃດກະສະບາຍຫູສະບາຍຕາ. ໃນຍາມນີ້ ຍາມຝົນນະ ນ້ຳທົ່ວເຖິງ ເຮັດໃຫ້ຕົ້ນໄມ້ນີ້ຊົມຊື່ນ ອອກດອກອອກໃບອອກໝາກ, ໝາກມ່ວງກະຫຼາຍ ຊາຍທາງກະ ໝາກມ່ວງກະແບບມ່ວງຕາມທຳມະຊາດນັ້ນລະທ່ານຜູ້ຊົມ. 1 ປີມີໜຶ່ງຫົນ ໝາກມ່ວງກະມີໝາກໄມ້ຫຍັງຫຼາຍຢ່າງ ໝາກພ້າວ ໝາກລະມຸດລຳໄຍ ຢູ່ນີ້ນະ ຢູ່ຊາຍທາງນີ້ເຫັນຫຼາຍຢູ່. ເຮົາຫຼຽວໄປນະ ບັນຍາກາດແຄມຂ້າງທາງນະ ໝາກໄມ້ຕາມທຳມະຊາດ ຕາມລະດູການນີ້ນະ. ນີ້ທ່ານຜູ້ຊົມ ບໍ່ວ່າພີ່ນ້ອງຢູ່ຝັ່ງໄທເນາະ ຫຼືວ່າຢູ່ຝັ່ງລາວ ຖ້າວ່າບໍ່ເຄີຍມາກໍຈະໄດ້ເຫັນໃນບັນຍາກາດນີ້. ແລ້ວກໍພີ່ນ້ອງທາງຝຣັ່ງເສດນຳນະ ພີ່ນ້ອງໜີຈາກບ້ານຈາກຊ່ອງໄປຫຼາຍພາຫຼາຍປີເນາະ ຢູ່ຝຣັ່ງເສດ ບໍ່ເຄີຍເຫັນຖະໜົນຫົນທາງປະເທດລາວຫັ້ນນະ. ອັນນີ້ຄືຫົນທາງໄປເກງກອກທ່ານຜູ້ຊົມ ໄປເມືອງຈຳພອນ ແຂວງສະຫວັນນະເຂດເດີ ນີ້ເດີ. ຖ້າວ່າຜູ້ໃດຢູ່ແຖວນີ້ຫັ້ນນະ ບໍ່ໄດ້ມາດົນແລ້ວ ຫຼາຍພາຫຼາຍປີ ກໍໃຫ້ເບິ່ງບັນຍາກາດແຄມຂ້າງທາງທ່ານຜູ້ຊົມ ຂອງຫົນທາງໄປເມືອງຈຳພອນຫັ້ນນະ. ຄິດຮອດບ້ານຄິດຮອດຊ່ອງກໍເບິ່ງເອົານີ້ ຖະໜົນຫົນທາງ ຫົນທາງໄປເມືອງຈຳພອນນັ້ນ. ບໍ່ວ່າພີ່ນ້ອງຢູ່ຝຣັ່ງເສດເນາະ ຢູ່ເມືອງຕ່າງໆ ຢູ່ຝຣັ່ງເສດ ກໍຈະໄດ້ເບິ່ງໄດ້ເຫັນໄດ໋ ຖ້າເບິ່ງຕິດຕາມຄລິບນີ້ນະ ກໍຈະໄດ້ເຫັນບັນຍາກາດຖະໜົນຫົນທາງ ເມືອບ້ານເມືອຊ່ອງຫັ້ນນະ ເມືອເມືອງຂອງຕົນເອງ ໄປຫຼາຍພາຫຼາຍປີແລ້ວ. ເພາະວ່າພີ່ນ້ອງທັງສະຂຶນທັງຫຍັງນີ້ຫຼາຍເດ້ ຢູ່ຕ່າງປະເທດນະ ທາງເມືອງຈຳພອນ ທາງເມືອງຈຳພອນ ທາງປາກຊ່ອງ ເມືອງສອງຄອນ ກໍໄປເສັ້ນທາງນີ້ແຫຼະທ່ານຜູ້ຊົມ. ມາຈາກສະຫວັນແລ້ວກໍຂີ່ລົດໄປເມືອງສອງຄອນ ໄປເມືອງຈຳພອນ ໄປເມືອງໄຊພູທອງ ກໍໄປທາງນີ້ແຫຼະທ່ານຜູ້ຊົມ. ເຫັນບໍ່? ເບິ່ງເດີຖະໜົນຫົນທາງ ວ່າພີ່ນ້ອງຢູ່ຝຣັ່ງເສດເນາະ ພີ່ນ້ອງທາງຝຣັ່ງເສດເຮົາກໍເບິ່ງເອົາ ຕິດຕາມເບິ່ງຖະໜົນຫົນທາງຢູ່ບ້ານຢູ່ຊ່ອງເຮົາ ບັນຍາກາດແຄມຂ້າງທາງ ເຮືອນຊານບ້ານແປ້ນຫັ້ນນະທ່ານຜູ້ຊົມ. ໃຫ້ເບິ່ງຂອງປະເທດລາວເຮົາ ແລ້ວກໍພີ່ນ້ອງທາງສະຫະລັດອາເມລິການຳ ກໍຈະມີຈຳນວນຫຼາຍເດ້ ຢູ່ສະຫະລັດອາເມລິກາກໍຈະໄດ້ເຫັນຄືເຊັ່ນດຽວກັນ. ພີ່ນ້ອງທາງສະຫະລັດອາເມລິກາກໍຈະໄດ້ເບິ່ງ ຈະໄດ້ຊົມເຊັ່ນດຽວກັນເດີພີ່ນ້ອງເດີ. ອັນນີ້ກໍຖະໜົນຫົນທາງໄປປາກຊ່ອງ ເມືອງສອງຄອນ ແລ້ວກໍໄປເມືອງຈຳພອນ. ເສັ້ນທາງນີ້ລະໄປທາງຕາແຫຼວ ທາງໜອງນ້ຳຈັນຫັ້ນນະທ່ານຜູ້ຊົມ. ເສັ້ນທາງນີ້ເຮົາຢາກໄປ ຖ້າເຮົາໄປຫໍຕອກຫໍໄຕ ເຮົາກໍຕ້ອງຂີ່ຜ່ານທາງນີ້ລະ ໄປເບິ່ງຫໍໄຕ ຫໍໄຕປິດົກ ບ້ານໜອງນ້ຳຈັນ ກໍຊິຜ່ານເສັ້ນທາງນີ້ທ່ານຜູ້ຊົມ. ຫຼືວ່າເຮົາຈະໄປຮອດຫຼັກ 35 ເຮົາໂງ່ໄປເຊໂນກໍໄດ້ເດ້ ເສັ້ນທາງນີ້ນະ. ອີງຕາມເຮົາເລືອກໄປທ່ານຜູ້ຊົມ ເພາະວ່າຖະໜົນທາງໃຫ້ມັນມີຫຼາຍບ່ອນທາງໃຫ້ເລືອກ ໃຫ້ລ້ຽວໄປໄດ້. ນີ້ບັນຍາກາດ ພີ່ນ້ອງຢູ່ສະຫະລັດອາເມລິການີ້ ບາງທີກໍເບິ່ງບັນຍາກາດ ເບິ່ງຄລິບນີ້ ໂອ້ຍ ສະບາຍເລີຍທ່ານຜູ້ຊົມ. ຈົບເລີຍເສັ້ນທາງນີ້ນະ ເສັ້ນທາງໄປເມືອງຈຳພອນນີ້ນະ. ເບິ່ງເປັນແນວໃດ ຄືຢູ່ຕ່າງປະເທດຢູ່ບໍ່ທ່ານຜູ້ຊົມ? ນີ້ ດິນດອນຕອນຫຍ້າແຄມຂ້າງທາງ ເຮືອນຊານປະຊາຊົນຫັ້ນນະ ບັນຍາກາດຊິຄ້າຍໆກັນຢູ່ບໍ່ຫັ້ນນະ ໃຫ້ເບິ່ງເອົາ. ນີ້ບັນຍາກາດເຮືອນຊານບ້ານແປ້ນ ມັນຢູ່ຫ່າງໆກັນເດ້ທ່ານຜູ້ຊົມ. ການດຳລົງຊີວິດຂອງປະຊາຊົນລາວນີ້ ເຫັນບໍ່ ເຮືອນນີ້ມັນຊິຫ່າງກັນຢູ່ ມັນຍັງວ່າງຢູ່ນີ້ ເຮືອນປະຊາຊົນນີ້. ອັນນີ້ກໍເປັນດິນເປົ່າວ່າງເຂົາ ເປັນດິນສວນ ເປັນດິນຫຍັງເຂົາ ມັນກໍຊິຫ່າງໆໄປ ແລ້ວກໍມີເຮືອນຫຼັງໜຶ່ງແບບຊີ້ນະ. ແລ້ວບາງຄັ້ງກໍມີປ່າຂັ້ນແບບນີ້ ມີເຮືອນຫຼັງໜຶ່ງ ແລ້ວກໍຫ່າງອີກ ຫ່າງໄປ ຫ່າງໄປ ແລ້ວກໍມີເຮືອນອີກຫຼັງໜຶ່ງແບບນີ້ນະ. ໄປເບິ່ງຕັ້ງແຕ່ສະຫວັນນີ້ຈົນຮອດປາກເຊ ກໍສະໄຕແບບນີ້ລະທ່ານຜູ້ຊົມ. ແບບດຳລົງຊີວິດແບບກຶ່ງຕົວເມືອງ ແລ້ວກໍກຶ່ງທຳມະຊາດ ປະຊາຊົນລາວຫັ້ນນະ ໃຊ້ຊີວິດແບບນີ້ ໃຊ້ຊີວິດແບບທຳມະຊາດ ແລ້ວກໍຫຼາຍແບບນີ້ນະ ເຮັດໄຮ່ເຮັດສວນແບບຊີ້ໄປ ກະເສດ ເນັ້ນກະເສດຫຼາຍກວ່າທ່ານຜູ້ຊົມ. ຢູ່ລາວເຮົານີ້ເນັ້ນກະເສດ ການປູກຝັງ ລ້ຽງຊີບ ລ້ຽງສັດ ປູກຝັງລ້ຽງສັດ ດຳລົງຊີວິດແບບຕາມທຳມະຊາດວ່າຊັ້ນນະ. ນີ້ໆ ເຫັນບໍ່ ມີຕົ້ນວິກຕົ້ນຫຍັງໃດ ເຂົາປູກນະ ມີຕົ້ນວິກຕົ້ນຫຍັງຫຼາຍຢ່າງ ຕົ້ນໄມ້ຕົ້ນຕອກທີ່ເຮົາແນມເຫັນໃນຂະນະນີ້ ເຫັນບໍ່ທ່ານຜູ້ຊົມ? ບັນຍາກາດກໍຊິປະມານນີ້ນະ. ລ້ຽວໄປທາງໃດກະດຳລົງຊີວິດແບບຢູ່ຕິດທຳມະຊາດ ສະບາຍຫູສະບາຍຕາ ນີ້ເນາະ. ລ້ຽວໄປທາງໃດກະຕົ້ນໄມ້ໃບຫຍ້າ ຕົ້ນໄມ້ປູກກິນໝາກກໍມີ ຕົ້ນໄມ້ກະເສດ ຕົ້ນໄມ້ອຸດສາຫະກຳ ເຫັນນີ້ ຕົ້ນໄມ້ປະດັບ ແມ່ນຫຍັງຫຼາຍຢ່າງ ທີ່ອີງໃສ່ຕາມທຳມະຊາດ ການດຳລົງຊີວິດຂອງປະຊາຊົນລາວເຮົານະ ຢູ່ຕາມທຳມະຊາດ ພົວພັນທຳມະຊາດ. ເຫັນບໍ່ພີ່ນ້ອງ? ນີ້ ຖ້າວ່າຜູ້ໃດຢູ່ຕ່າງປະເທດ ຍັງບໍ່ເຄີຍມາລາວ ເຮົາກໍມາທ່ຽວມາຊົມໄດ້ເດີ. ມາທ່ຽວໄດ້ທ່ານຜູ້ຊົມ ບ້ານເມືອງເຮົາປ່ຽນໄປຫຼາຍແລ້ວເດ້. ການດຳລົງຊີວິດກໍເລີ່ມຈະປ່ຽນ ຈາກອະດີດ ຈາກອັນນັ້ນກໍຈະໄປຫັນໄປແບບທັນສະໄໝຂຶ້ນຫັ້ນນະ ແບບໃຊ້ຊີວິດແບບເມື່ອກ່ອນແລກປ່ຽນກັນເນາະ ການດຳລົງຊີວິດແບບແລກປ່ຽນກັນ ແຕ່ເມື່ອນີ້ມັນກໍເປັນການຄ້າແນວໃດ ມັນຈະຫັນໄປເປັນການຄ້າການຂາຍກັນ ແມ່ນຫຍັງກໍເປັນລາຄາໝົດນະ ໃນຄູ່ມື້ນີ້ ບໍ່ວ່າຂອງກິນຂອງຢູ່ ກໍຈະໄດ້ຄ້າຈະໄດ້ຂາຍກັນລະໄດ໋. ປະຊາຊົນລາວເຮົາປ່ຽນໄປຕາມຍຸກຕາມສະໄໝມັນລະ. ນີ້ທີ່ເຮົາເຫັນໃນຂະນະນີ້ ບັນຍາກາດແຄມທາງ ນີ້ຕົ້ນໄມ້ໃບຫຍ້າ ທີ່ທ່ານຜູ້ຊົມໄດ້ຮັບຊົມຢູ່ໃນຂະນະນີ້. ອັນນີ້ກໍເຫັນບໍ່ ອັນນີ້ກໍຍັງເປົ່າວ່າງຢູ່ ດິນເປົ່າວ່າງ ແຕ່ກໍມີເຈົ້າຂອງໝົດລະ ເຂົາເຮັດເປັນປູກໄມ້ວິກບໍ່ ເປັນປູກໄມ້ຢາງພາລາບໍ່ນີ້ນະ ປູກໄມ້ກິນໝາກວ່າຊັ້ນ. ເຂົາຊິບໍ່ປະໃຫ້ດິນເປົ່າວ່າງລ້າໆແລ້ວຄູ່ມື້ນີ້ ເພາະວ່າແມ່ນຫຍັງກໍເປັນເງິນເປັນຄຳໝົດເດ້ ຄ້າຂາຍໝົດລະ. ບໍ່ວ່າໝາກໄມ້ໝາກຫຍັງກໍຊື້ກັນໄດ້ຄູ່ມື້ນີ້ ເປັນໝາກມ່ວງໝາກຫຍັງກໍຊື້ກັນແລ້ວ ທ່ານຜູ້ຊົມ. ນີ້ ບ້ານເຮືອນຊານບ້ານແປ້ນກໍຫຼາຍແລ້ວເດ້ນີ້ ຢູ່ສາຍທາງນີ້ ເຂົາກໍອອກມາແບບນີ້ແຫຼະທ່ານຜູ້ຊົມ. ນີ້ເຮືອນນີ້ ອັນນີ້ກໍເປັນຕົວບ້ານເຂົາຫັ້ນນະ ກໍເຮືອນກໍອາດຈະຕິດກັນແດ່ໜ້ອຍໜຶ່ງນີ້ ແຕ່ບາງຄັ້ງກໍເຂົາກໍແຈກຈ່າຍໄປຕາມສາຍທາງໄປນະ ຍ້າຍໄປຕາມສາຍທາງນີ້ ແບບນີ້ກໍຍັງຫ່າງກັນ ຍ້າຍໄປຕາມເຮືອນຕາມສາຍທາງແບບນີ້ໄປ. ບັນຍາກາດກໍຊິເບິ່ງກໍເພີນໄປແບບໜຶ່ງທ່ານຜູ້ຊົມ ເຫັນບໍ່? ຕົ້ນວິກຕົ້ນຫຍັງເຂົາປູກໄວ້ຊາຍທາງ ຕົ້ນໄມ້ ຕົ້ນໄມ້ກະເສດ ຕົ້ນໄມ້ອຸດສາຫະກຳ ເຂົາປູກຊາຍທາງ ຕົ້ນໄມ້ກິນໝາກ ຕົ້ນໄມ້ຫຍັງຫຼາຍຢ່າງ ຕົ້ນເບ້ຍໝອກເບ້ຍໄມ້ເຂົາກໍປູກຂາຍ ທີ່ເຮົາເຫັນກັນ. ຕົ້ນຕອກຕົ້ນຕານກໍມີປູກເດ້ ຄູ່ມື້ນີ້ ປູກໝົດແລ້ວນະ ຕົ້ນໄມ້ທີ່ກິນໄດ້ນະ. ນັ້ນນີ້ເຫັນບໍ່ ຕົ້ນໄມ້ໃບຫຍ້າ ທົ່ງໄຮ່ທົ່ງນາ ຊາຍທາງແບບນີ້ ນີ້ເຂົາກໍຈະຢາຍແບບນີ້ ເພາະເຂົາເຫັນຄວາມຈະເລີນແລ້ວເດ້ທ່ານຜູ້ຊົມ. ມັນກໍປີນີ້ເປັນແນວໜຶ່ງ ປີໜ້າກໍເປັນແນວໜຶ່ງ ປັບປຸງໄປ ປັບປ່ຽນໄປ ຕາມຍຸກຕາມສະໄໝມັນນີ້ນະ. ເຫັນບໍ່ທ່ານຜູ້ຊົມ? ອັນນີ້ຄືຮອດຫຼັກ 35 ແລ້ວເດີທ່ານຜູ້ຊົມເດີ. ນີ້ຫຼັກ 35 ຢູ່ສະຫວັນນະເຂດນີ້ ດັງໆ ນີ້ ອັນນີ້ແຫຼະ ຈຸດບ່ອນນີ້ແຫຼະ. ກ່ອນຈະລົງປາກເຊນະ ເຂົາຈະຕ້ອງແວ່ຊື້ອາຫານການກິນຢູ່ເຂດນີ້ກ່ອນນີ້ ຢູ່ຫຼັກ 35 ມັນເປັນຕະຫຼາດນະ. ຢາກໄປຈຳພອນກໍຊື້ຂອງກິນຢູ່ນີ້ ຢາກລົງປາກຊ່ອງກໍແວ່ຊື້ສິ່ງໃດສິ່ງໜຶ່ງກ່ອນຈະກັບບ້ານກັບຊ່ອງ. ຈະໄປໄຊພູທອງກໍເຊັ່ນດຽວກັນນີ້. ໂຕນີ້ມັນກໍເປັນຈຸດສູນລວມລະ ມາແຕ່ກອກແຕ່ໄກ ຊື້ຂອງຜອກຂອງຝາກກໍໄດ້. ອັນນີ້ຄືແວ່ໄປຈຳພອນນີ້ ເຫັນບໍ່ທ່ານຜູ້ຊົມ? ໂຕເປັນປະຕູໂຂງນີ້ ຫົນທາງໄປຈຳພອນນີ້ ເຮົາລ້ຽວເຂົ້າມານີ້ນະ ໄປທາງຊອກທາງຊຸຍກໍໄປທາງນີ້ແຫຼະທ່ານຜູ້ຊົມ. ບັນຍາກາດກໍຊິ ຖະໜົນຫົນທາງກໍແບບນີ້. ທ່ານຜູ້ຊົມເຄີຍມາກໍຈະໄດ້ຮູ້ເດ້ນີ້ ໂອ້ ຈື່ໄດ້ຫັ້ນນະ ຖະໜົນໂຕນີ້ໄປຈຳພອນເດີນີ້ນະ. ບັນຍາກາດແຄມຂ້າງທາງກໍຊິສວຍສົດງົດງາມນະ ຄືເກົ່າຄືເດີມທ່ານຜູ້ຊົມ. ປູຢາງແລ້ວໄດ໋ນີ້ ເສັ້ນທາງນີ້ນະ ເສັ້ນທາງໄປຈຳພອນນີ້ ປູຢາງແລ້ວນີ້ ຖະໜົນຫົນທາງນະ. ນີ້ບັນຍາກາດກໍໄປໄວນະທ່ານຜູ້ຊົມ. ຖ້າວ່າລົດສ່ວນຕົວນີ້ຫັ້ນ ປະມານຊົ່ວໂມງໜຶ່ງກໍຮອດແລ້ວ ເມືອງຈຳພອນນະ. ແຕ່ສະຫວັນນະເຂດໄດ໋ ສະຫວັນນະເຂດ ເມືອງຈຳພອນນີ້ຊົ່ວໂມງດຽວ ມັນຫົນທາງສະດວກສະບາຍແລ້ວ. ເຮືອນປະຊາຊົນກໍຍ້າຍໄປຕາມທາງແບບນີ້ແຫຼະ ຄືທ່ານຜູ້ຊົມເຫັນໃນຂະນະນີ້ເລີຍລະ. ຈະຖ່າຍບັນຍາກາດແຕ່ລະບ່ອນແຕ່ລະທີ່ໃຫ້ທ່ານຜູ້ຊົມເບິ່ງໄດ໋ທ່ານຜູ້ຊົມ. ກໍຕິດຕາມ ກໍກົດໄລກົດຫຍັງ ຄອມເມັນແດ່ເດີທ່ານຜູ້ຊົມເດີ. ຈະຖ່າຍບັນຍາກາດແຕ່ລະບ່ອນແຕ່ລະທີ່ໃຫ້ສາຍທາງ ໃຫ້ປະຊາຊົນຢູ່ຕ່າງປະເທດ ຢູ່ຕ່າງເມືອງຕ່າງແຂວງໄດ້ເບິ່ງບັນຍາກາດແຕ່ລະບ່ອນແຕ່ລະທີ່ຫັ້ນນະ ເພື່ອໃຫ້ທ່ານຜູ້ຊົມໄດ້ເຫັນນຳກັນ. ບາງຄົນກໍບໍ່ເຄີຍໄດ້ໄປໃສກໍມີໄດ໋ ມີແຕ່ໂທລະສັບໜ່ວຍດຽວພໍໄດ້ເບິ່ງຫັ້ນນະ ກໍໄດ້ຮູ້ໄດ້ເຫັນຫັ້ນນະ. ບາງທີຫົນທາງເມືອບ້ານແທ້ໆ ໜີຈາກບ້ານໄປຫຼາຍພາຫຼາຍປີ ແຕ່ຍັງບໍ່ເຄີຍເຫັນຫົນທາງເມືອບ້ານ. ບາງທີກໍບໍ່ໄດ້ກັບເລີຍກໍມີບາງຄົນຫັ້ນນະ. ກໍເລີຍຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ວ່າຫົນທາງມັນປ່ຽນໄປຫຼາຍສ່ຳໃດ. ເຮົາໜີຈາກບ້ານຈາກຊ່ອງມາຫຼາຍພາຫຼາຍປີແລ້ວຫັ້ນນະ ກໍໃຫ້ເບິ່ງໃຫ້ເຫັນນັ້ນແຫຼະທ່ານຜູ້ຊົມ. ໃຫ້ເຖິງຄິດຮອດບ້ານເຮົາກໍຍັງໄດ້ເຫັນຫັ້ນນະ. ຂໍຂອບ